ກອງປະຊຸມສະເໜີປັບປຸງກົດໝາຍວ່າດ້ວຍພະນັກງານລັດຖະກອນ. ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ຂຶ້ນສະເໜີປັບປຸງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 19 ມີນານີ້ ທີ່ຫໍສະພາແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ. ໃນກອງປະຊຸມ, ທ່ານ ວິໄລວົງ ບຸດດາຄຳ ໄດ້ຍົກໃຫ້ເຫັນສະພາບການຈັດຕັ້ງປະຕິບັດກົດໝາຍສະບັບດັ່ງກ່າວໃຫ້ຮູ້ວ່າ ໄລຍະທີ່ຜ່ານມາ, ພາຍຫຼັງກົດໝາຍວ່າດ້ວຍພະນັກງານລັດຖະກອນໄດ້ຖືກຮັບຮອງ ແລະ ປະກາດໃຊ້ໃນປີ 2015 ເປັນຕົ້ນມາ, ກົດໝາຍສະບັບດັ່ງກ່າວຖືເປັນບ່ອນອີງທາງດ້ານນິຕິກຳທີ່ສຳຄັນໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງພະນັກງານລັດຖະກອນຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ເນື້ອໃນກົດໝາຍສະບັບດັ່ງກ່າວ ຍັງໄດ້ຖືກຜັນຂະຫຍາຍເປັນນິຕິກຳລຸ່ມກົດໝາຍຈຳນວນໜຶ່ງ ຕະຫຼອດ 10 ປີທີ່ຜ່ານມາ. ກົດໝາຍດັ່ງກ່າວ ແລະ ນິຕິກຳລຸ່ມກົດໝາຍ ຖືເປັນເຄື່ອງມືທີ່ສຳຄັນ ຜ່ານການຈັດຕັ້ງປະຕິບັດຕົວຈິງ ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກ, ຊຶ່ງທາງດ້ານຂໍ້ຫຍຸ້ງຍາກ ເຊັ່ນ ບາງພາກສ່ວນຍັງມີຄວາມເຂົ້າໃຈຄາດເຄື່ອນຕໍ່ກັບຈຸດປະສົງ, ເນື້ອໃນ ແລະ ຂັ້ນຕອນວິທີການຈັດຕັ້ງປະຕິບັດເນື້ອໃນມາດຕາຕ່າງໆ ແລະ ນິຕິກຳລຸ່ມກົດໝາຍ ພາໃຫ້ການປະຕິບັດວຽກງານຍັງບໍ່ທັນເປັນເອກະພາບສູງ ແລະ ຖືກຕ້ອງຕາມຈຸດປະສົງຂອງນິຕິກຳ. ພ້ອມນີ້, ທ່ານ ວິໄລວົງ ບຸດດາຄຳ ຍັງໄດ້ໃຫ້ຮູ້ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍພະນັກງານລັດຖະກອນ ວ່າ ອີງໃສ່ແນວທາງນະໂຍບາຍປ່ຽນແປງໃໝ່ທີ່ມີຫຼັກການ ແລະ ວຽກງານຈຸດສຸມຂອງພັກ ແລະ ລັດຖະບານ, ການຜັນຂະຫຍາຍມະຕິວ່າດ້ວຍສືບຕໍ່ຍູ້ແຮງການຜະລິດ, ຂະຫຍາຍແນວທາງປ່ຽນແປງໃໝ່ໃນການນຳພາຂອງພັກ ສະບັບເລກທີ 05/ຄບສພ, ມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງພະນັກງານບໍລິຫານສູນກາງພັກ ເລກທີ 03/ຄບສພ ລົງວັນທີ 12 ມີນາ 2025. ຮ່າງລັດຖະທຳມະນູນສະບັບປັບປຸງ ແລະ ຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ ແລະ ນິຕິກຳອື່ນໆ, ແຜນພັດທະນາສະພາບເສດຖະກິດສັງຄົມແຫ່ງຊາດ, ຍຸດທະສາດວຽກງານຄຸ້ມຄອງລັດຖະກອນຂອງ ສປປ ລາວ ຮອດປີ 2030 ສົມທົບກັບພຶດຕິກຳຕົວຈິງໃນການຈັດຕັ້ງປະຕິບັດນິຕິກຳ ກ່ຽວກັບວຽກງານການຄຸ້ມຄອງພະນັກງານລັດຖະກອນໃນໄລຍະ 10 ປີທີ່ຜ່ານມາ, ແຕ່ປີ 2015 ເຖິງປີ 2025 ແລະ ອີງໃສ່ຜົນການປະເມີນທາບທາມຄຳເຫັນຈາກບັນດາພາກສ່ວນຮັບຜິດຊອບວຽກງານຄຸ້ມຄອງລັດຖະກອນໃນຂອບເຂດທົ່ວປະເທດ ເຫັນວ່າມີຄວາມຈຳເປັນຕ້ອງໄດ້ມີການປັບປຸງກົດໝາຍດັ່ງກ່າວ ເພື່ອໃຫ້ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງລັດຖະກອນໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມໃນໄລຍະໃໝ່, ໂດຍສະເພາະແມ່ນຂອດການຈັດຕັ້ງປະຕິບັດວຽກງານຄຸ້ມຄອງພະນັກງານລັດຖະກອນໃນປັດຈຸບັນ ແລະ ຕໍ່ໜ້າ. ຄະນະຮັບຜິດຊອບໄດ້ຄົ້ນຄວ້າ ແລະ ສະເໜີປັບປຸງຂອບເຂດການນຳໃຊ້ກົດໝາຍ ອາຍຸເຂົ້າເປັນລັດຖະກອນໃໝ່, ອາຍຸກະສຽນ, ຮັບອຸດໜູນບຳນານ, ຊື່ເອີ້ນຕຳແໜ່ງບໍລິຫານ, ຂັ້ນຂອງຕຳແໜ່ງວິຊາການ, ສິດ ແລະ ໜ້າທີ່ຂອງອົງການຄຸ້ມຄອງພະນັກງານລັດຖະກອນຂັ້ນສູນກາງ, ຂັ້ນຕາແສງ ແລະ ອື່ນໆ. ສຳລັບໂຄງປະກອບ ແລະ ບາງເນື້ອໃນອັນສຳຄັນຂອງຮ່າງກົດໝາຍສະບັບປັບປຸງ, ຄະນະຮັບຜິດຊອບໄດ້ຄົ້ນຄວ້າປັບປຸງເນື້ອໃນຮ່າງກົດໝາຍດັ່ງກ່າວ ເກົ້າພາກ, 18 ໝວດ, 99 ມາດຕາ ມາເປັນເກົ້າພາກ, 19 ໝວດ, 101 ມາດຕາ. ໃນນັ້ນ ມີມາດຕາປັບປຸງໃໝ່ຈຳນວນ 44 ມາດຕາ ແລະ ສ້າງໃໝ່ຫ້າມາດຕາ. ຄາດຄະເນຜົນໄດ້ຮັບ ເມື່ອຮ່າງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ, ຈະເປັນນິຕິກຳທີ່ເປັນເຄື່ອງມືອັນສຳຄັນໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນ, ເຊິ່ງຊ່ວຍໃຫ້ອົງການຈັດຕັ້ງພັກລັດແຕ່ລະຂັ້ນມີກົນໄກບໍລິຫານ ແລະ ຄຸ້ມຄອງພະນັກງານລັດຖະກອນທີ່ສອດຄ່ອງກັບແນວທາງປ່ຽນແປງໃໝ່ທີ່ມີຫຼັກການຂອງພັກ ແລະ ລະບຽບກົດໝາຍຂອງລັດ, ການພັດທະນາເສດຖະກິດສັງຄົມ, ທ່າອ່ຽງຂອງຍຸກສະໄໝຂອງພາກພື້ນ ແລະ ສາກົນ. ວຽກງານຄຸ້ມຄອງພະນັກງານລັດຖະກອນຈະໄດ້ຮັບການປັບປຸງເຂົ້າສູ່ລະບົບ ມີຄວາມເປັນເອກະພາບ, ຕາມທິດກະທັດຮັດ, ໂລ່ງດ່ຽນ, ມີປະສິດທິພາບ ແລະ ເຂັ້ມແຂງ ທີ່ກຳນົດໃນມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງຄະນະບໍລິຫານສູນກາງພັກ ເລກທີ 03/ຄບສພ ລົງວັນທີ 12 ມີນາ 2025. ຫຼາຍມາດຕາໃນຮ່າງກົດໝາຍວ່າດ້ວຍພະນັກງານລັດຖະກອນທີ່ຖືກເຈາະຈິ້ມໃຫ້ ສສຊ ມີຄຳເຫັນ. ທ່ານ ພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ ໃນນາມເປັນປະທານກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທີ່ໄດ້ດຳເນີນໃນວັນທີ 19 ມີນານີ້ ທີ່ຫໍສະພາແຫ່ງຊາດ, ຊຶ່ງເປັນການດຳເນີນກອງປະຊຸມໃນມື້ທີ 3 ໂດຍກອງປະຊຸມໃນມື້ດັ່ງກ່າວນີ້ ໄດ້ພິຈາລະນາ ແລະ ປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງປີ 2025. ໃນນີ້, ທ່ານ ພົນໂທ ສຸວອນ ເລືອງບຸນມີ ກໍມີຄຳເຫັນເຈາະຈິ້ມໃສ່ໃຫ້ສະມາຊິກສະພາແຫ່ງຊາດ ມີຄຳເຫັນຢ່າງມີຈຸດສຸມໃນຫຼາຍມາດຕາດັ່ງນີ້. ມາດຕາທີ 6 ຂອບເຂດການນຳໃຊ້ກົດໝາຍ ວັກທີ 2 ທີ່ໄດ້ກຳນົດວ່າ ກົດໝາຍສະບັບນີ້ບໍ່ນຳໃຊ້ສຳລັບທະຫານ, ຕຳຫຼວດ, ພະລາກອນ, ບຸກຄະລາກອນທີ່ບໍ່ແມ່ນພະນັກງານລັດຖະກອນ. ຕໍ່ກັບການກຳນົດເນື້ອໃນຄືແນວນັ້ນ, ກອງປະຊຸມຜ່ານມາກໍຄືການສົນທະນາຫຼາຍສະເໜີໃຫ້ກຳນົດຈະແຈ້ງກ່ຽວກັບທະຫານ, ຕຳຫຼວດ ທີ່ຍົກຍ້າຍມາສັງກັດນຳອົງການປົກຄອງໃນໄລຍະທີ່ຜ່ານມາ ເຫັນວ່າບໍ່ສອດຄ່ອງ ແລະ ມີຄວາມຫຍຸ້ງຍາກ. ສະນັ້ນ, ສະເໜີດາທ່ານ ສສຊ ມີຄຳເຫັນຕື່ມວ່າ ຄວນກຳນົດຄືແນວໃດ ເພື່ອໃຫ້ມີຄວາມຈະແຈ້ງ, ຊັດເຈນ ແລະ ມີຄວາມສະດວກໃນການຈັດຕັ້ງປະຕິບັດ. ມາດຕາ 18 ເງື່ອນໄຂເຂົ້າເປັນລັດຖະກອນໃໝ່ ຂໍ້ 2 ທີ່ໄດ້ກຳນົດວ່າ ໃນກໍລະນີຈຳເປັນ ກໍອາດຮັບເອົາຜູ້ທີ່ມີອາຍຸເກີນ 35 ປີ, ແຕ່ບໍ່ໃຫ້ເກີນ 40 ປີ. ຕາມທີ່ໄດ້ກຳນົດໄວ້ໃນລະບຽບການຕ່າງຫາກ. ສະເໜີໃຫ້ບັນດາທ່ານ ສສຊ ມີຄຳເຫັນຕື່ມວ່າ ມີຄວາມຈຳເປັນຕ້ອງກຳນົດບໍ່ ຫຼື ຄວນຮັກສາເນື້ອໃນຕາມເກົ່າ ຫຼື ຄວນກຳນົດຄືແນວໃດຕື່ມ ເພື່ອໃຫ້ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ. ມາດຕາ 29 ການລາພັກ ແລະ ການພັກທາງລາຊະການ. ຕໍ່ກັບການກຳນົດເວລາໃນການລາພັກຂອງພະນັກງານລັດຖະກອນ, ໂດຍສະເພາະຂໍ້ 1 ຫາຂໍ້ 4 ແລະ ຂໍ້ 11 ເຊິ່ງໃນກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ ກໍໄດ້ມີຄຳເຫັນຫຼາຍແລ້ວ, ແຕ່ສະເໜີບັນດາທ່ານ ສສຊ ປະກອບຄຳເຫັນຕື່ມວ່າ ຄວນກຳນົດເພີ່ມຂຶ້ນ ຫຼື ຫຼຸດລົງຄືແນວໃດຕື່ມ ເພື່ອໃຫ້ມີຄວາມສອດຄ່ອງ, ແນໃສ່ປົກປ້ອງສິດ ແລະ ຜົນປະໂຫຍດຂອງພະນັກງານລັດຖະກອນ. ມາດຕາ 71 ການຮັບອຸດໜູນບຳນານ. ເນື້ອໃນຂໍ້ 1 ທີ່ໄດ້ກຳນົດວ່າ ສຳລັບຂະແໜງການທີ່ມີຄວາມຈຳເປັນ ອາດຕໍ່ອາຍຸກະສຽນບຳນານໄດ້, ແຕ່ບໍ່ໃຫ້ເກີນ 65 ປີ ຕາມທີ່ໄດ້ກຳນົດໄວ້ໃນລະບຽບການຕ່າງຫາກ. ຕໍ່ກັບການກຳນົດຄືແນວນັ້ນ, ບັນດາທ່ານ ສສຊ ເຫັນວ່າມີຄວາມສອດຄ່ອງ, ຮັດກຸມ ແລະ ເໝາະສົມແລ້ວບໍ່ ຫຼື ຄວນກຳນົດຄືແນວໃດຕື່ມ ເພື່ອໃຫ້ເນື້ອໃນມີຄວາມຈະແຈ້ງ, ຊັດເຈນ, ສອດຄ່ອງ ແລະ ບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດ. ມາດຕາ 87 ຫາມາດຕາ 92 ກ່ຽວກັບການກຳນົດສິດ ແລະ ໜ້າທີ່ຂອງອົງການຄຸ້ມຄອງພະນັກງານລັດຖະກອນແຕ່ລະຂັ້ນຄືແນວນັ້ນ, ບັນດາທ່ານ ສສຊ ເຫັນວ່າມີຄວາມຖືກຕ້ອງ, ສອດຄ່ອງ ແລະ ເໝາະສົມແລ້ວຫຼືບໍ່? ຄວນກຳນົດຄືແນວໃດຕື່ມ ເພື່ອມີຄວາມສອດຄ່ອງ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ນອກຈາກເນື້ອໃນທີ່ໄດ້ກ່າວມານີ້, ທ່ານ ພົນໂທ ສຸວອນ ເລືອງບຸນມີ ຍັງເນັ້ນວ່າ ຫາກຍັງເຫັນວ່າມີມາດຕາເນື້ອໃນໃດທີ່ບໍ່ທັນຄົບຖ້ວນ ແລະ ຮັດກຸມນັ້ນ, ກໍສະເໜີແລກປ່ຽນຕື່ມໄດ້.